ວັນນີ້ເຮົາຊິມາແນະນຳວິທີການແກ້ໄຂສະຖານະການສຸກເສີນເນາະ ເມື່ອເວລາກະແຈຣີໂມດຂອງລົດໂຕໂຍຕ້າຣີໂວລຸ້ນປີ 2015 ເນາະ ຕົວນີ້ ທີ່ວ່າແບັດເຕີຣີມັນເບິດ ມັນອ່ອນ ເຊັນເຊີມັນຈະຈັບບໍ່ໄດ້ ເຊັນເຊີມັນຈະຈັບບໍ່ໄດ້. ສັງເກດເບິ່ງທີ່ເຮົາເຂົ້າມາໃນລົດເລີຍເນາະ ແລະກະແຈເຮົາວາງໄວ້ນີ້ ກະແຈເຮົາວາງໄວ້ໃກ້ໆນີ້ເນາະ ແຕ່ເຮົາກົດປຸ່ມສະຕາດເນາະ ມັນ ມາເບິ່ງນະ ມັນຈະໂຊບໍ່ມີກະແຈເນາະ ມັນຈະໂຊບອກວ່າບໍ່ມີກະແຈ. ວິທີແກ້ໄຂຂອງເຮົາກໍຄື ເມື່ອແບັດເຕີຣີມັນອ່ອນເນາະ ເຮົາຈະໃຊ້ກະແຈທາງສ່ວນກົ້ນນີ້ເນາະ ໃກ້ໆກັບປຸ່ມສະຕາດນີ້ ໃກ້ກັບປຸ່ມສະຕາດ ໃກ້ກັບປຸ່ມສະຕາດ ແລ້ວຢຽບຄາດຈ້ຳໆເນາະ ແລ້ວກໍກົດໄປ ກົດໄປເນາະ. ປົກກະຕິຖ້າວ່າແບັດມັນຍັງຫຼາຍກວ່ານີ້ ໄຟມັນຈະຮຸ່ງຂຶ້ນມາ ແລ້ວເຮົາກົດມັນຈະຕິດຈັກໄດ້ເນາະ ແຕ່ຕົວນີ້ມັນໝົດແຮງເນາະ ມັນກໍຊິຕິດຍາກໜ້ອຍໜຶ່ງ. ໄດ້ເນາະ ຖືວ່າໄດ້ເນາະ ແຕ່ເວລາເຮົາອອກລົດໄປມັນກໍຊິເຕືອນກະແຈ ແຕ່ກໍບໍ່ຕ້ອງກັງວົນເນາະ ເພາະວ່າເຊັນເຊີມັນຈັບບໍ່ໄດ້. ແຕ່ທັງນີ້ທັງນັ້ນເຮົາກໍຕ້ອງໄດ້ປ່ຽນເອົາແບັດໃໝ່ມາໃສ່ ເພາະວ່າຕົວນີ້ມັນໃຊ້ພຽງສຸກເສີນໄລຍະສັ້ນໆເທົ່ານັ້ນ ຖ້າມັນໝົດແຮງໆ ມັນຈະຕິດຈັກບໍ່ໄດ້ເລີຍເນາະ ມັນຈະໃຊ້ບໍ່ໄດ້ເລີຍ. ເວລາເຮົາອອກຈາກລົດເນາະ ເຮົາອອກຈາກລົດ ເຮົາອອກຈາກລົດມັນຈະລັອກບໍ່ໄດ້ ເວລາເຮົາຈະໃຊ້ປຸ່ມລັອກຕົວນີ້ບໍ່ໄດ້ ເພາະວ່າເຊັນເຊີມັນຈັບບໍ່ໄດ້. ສະນັ້ນເຮົາຈຶ່ງເອົາກະແຈ ເຮົາຕ້ອງປົດເອົາກະແຈຢູ່ດ້ານຫຼັງນີ້ເນາະ ກະແຈທີ່ວ່າເໜັບຢູ່ນີ້ ເປັນລູກຊີ້ເນາະ ລູກຊີ້ ລູກຊີ້ ເຮົາຈະສຽບເຂົ້າຮູທີ່ວ່າຢູ່ຂ້າງປະຕູຫັ້ນ ແລ້ວເຮົາກໍສາມາດລັອກໄດ້. ດຽວເຮົາໄປເບິ່ງນຳກັນ ດຽວມອດກ່ອນ. ໂອເຄ ເຮົາກໍສຽບເຂົ້າໄປນີ້ເນາະ ບິດ ດຶງລອງເບິ່ງເນາະ ລັອກທີ່ຮຽບຮ້ອຍ. ໂອເຄ ຖືວ່າສາມາດໃຊ້ໄດ້ເນາະ. ຫວັງວ່າຈະເປັນປະໂຫຍດຕໍ່ບໍ່ຫຼາຍກໍໜ້ອຍເນາະ ຕໍ່ທຸກທ່ານ. ໂອເຄ.